ະບາຍດີທຸກຄົນເນາະ, ມື້ນີ້ເຮົາມາແຕ່ງກິນກັນເນາະທຸກຄົນ ວ່າດຽວຊິພາທຸກຄົນໄປຊົມເມນູແຕ່ລະເມນູກັນວ່າຊິແຕ່ງຫຍັງກິນເນາະທຸກຄົນ. ໄປຊົມນຳກັນເລີຍ. ຕອນນີ້ເຮົາຊິເຮັດໄຂ່ດາວທຸກຄົນ, ເອົານ້ຳມັນໃສ່ແລ້ວ. ນີ້ເຮົາເຮັດໄຂ່ດາວສຳເລັດແລ້ວນະ, ເຮົາກໍເອົາແມັກກີ້ລົງ. ນີ້ເຮົາມາຈືນຖົ່ວເນົ່າ, ຖົ່ວເນົ່າເປັນແຜ່ນແບບອາຄາເດີ ຕົວນີ້ນະ. ຄືສ່ວນຫຼາຍຄົນລືເຂົາເຮັດ ເຂົາຈະເຮັດແຜ່ນໃຫຍ່ໆ ແຕ່ວ່າຂອງອາຄາຈະນ້ອຍໆແບບນີ້ທຸກຄົນ. ສົງໄສສຸກແລ້ວ.